ມາເຮັດບັດປະຈຳຕົວພີ່ນ້ອງ ປຶ້ມຜ່ານແດນເນາະ. ອັນນີ້ກໍຄືໜ້າລາວໂທລະຄົມ ສັນຍານອິນເຕີເນັດຂອງຫຼັກ 5 ເນາະ. ໂຕນີ້ກໍຄົນກໍຫຼາຍຢູ່ພີ່ນ້ອງ ຄົນຫຼາຍ. ໂຕນີ້ກໍຄືສູນໃຫຍ່ຂອງຫຼັກ 5 ຂອງອິນເຕີເນັດເນາະ. ອອກມາທາງນີ້ກໍທາງມາຈາກຕະຫຼາດຫຼັກ 2 ເນາະພີ່ນ້ອງ. ຕອນນີ້ກຳລັງຖ່າຍຮູບຢູ່ ເພິ່ນຖ່າຍຮູບ ອັດເອກະສານແລ້ວ ຮ້ານນີ້ເນາະ ຖ່າຍຮູບ ເພາະວ່າບັດໝົດກຳນົດ ເຮົາຕ້ອງໄດ້ຖ່າຍຮູບເອົາຫົກໃບເນາະ 3 ຄູນ 4 ປະມານນັ້ນລະເນາະ ຕິດບັດປະຈຳຕົວ. ບາງເທື່ອໄດ້ໄປປະເທດເພື່ອນບ້ານເຮົາ ເພາະວ່າບໍ່ໄດ້ຕໍ່ ມີແຕ່ເຮັດໃໝ່ເລີຍພີ່ນ້ອງ. ອັນນີ້ກໍສູນລາວໂທລະຄົມເຮົາ ນີ້ ເຂົ້າໄປເຮັດບັດກ່ອນ. ໂອ້ ຮ້ານຂາຍເຄື່ອງກໍຄົນຫຼາຍອີ່ຫຼີເນາະ ໝາກໄມ້ໝາກຕອກ. ອັນນີ້ຄືໄປສະນີແຂວງຄຳມ່ວນເນາະ. ຕົວນີ້ໄປສະນີເກົ່າ ຕົວນີ້ກໍຍັງເປັນໄປສະນີຢູ່ເນາະ. ຕັດພາບມາຮອດຕະຫຼາດຫຼັກ 2 ພີ່ນ້ອງ ໄປ ເຂົ້າໄປເລາະຕະຫຼາດຫຼັກ 2 ນຳກັນ. ໄດ້ບ່ອນນີ້ 70 ພັນ ບໍ່ຂາຍ ບໍ່ຂາຍ 80 ພັນ ບໍ່ຂາຍ 70 ອາໄສເລັກ ໆ. ປາໃສ ອຶ່ງຮະ ຊື້ລະ ຊື້ຂາຍເລີຍບໍ່? ໂລເທົ່າໃດລະ? ເຈົ້າຊື້ໂລໜຶ່ງບໍ່? ເອີ ອຶ່ງເຜົາ ເຈົ້າຊື້ໂລເທົ່າໃດ? 80 90. ເອີ ອຶ່ງເຜົານ້ອຍເນາະ ຊ້ອນໜ່ອຍເດີ ສອງຢ່າງ. ຕະຫຼາດຫຼັກ 2 ພີ່ນ້ອງ ມັນບໍ່ຕາຍບໍ່? ຊ້ອນສອງຢ່າງຫັ້ນນະ. ຕະຫຼາດແລງ 8 ໂມງນະ ເພິ່ນປິດຕະຫຼາດນະ 8 ໂມງ ຫຼື 9 ໂມງກາງຄືນເນາະ ຂາຍໝົດມື້. ເຈົ້າ ໂລເທົ່າໃດຍາຍ? 55 ປານິນໜອງບໍ່? ເອີ ປາກະຊັງ ປາກະຊັງນ້ຳຂອງເນາະ. ໂອ້ ໄຂ່ປາກະກ່ອງເທົ່າໃດ ໄຂ່ປານີ້? ເອີ ໂລ 80 ໄຂ່ມາລະປາຍາມນີ້ເນາະ. ເທື່ອໜ້າຈັກຊື້ຊ່ອຍ. ເລາະຕະຫຼາດຫຼັກ 2 ກ່ອນພີ່ນ້ອງ. ອັນນີ້ຈະເປັນຕະຫຼາດຫຼັກ 2 ເນາະ ບໍ່ແມ່ນຫຼັກ 3 ເດີພີ່ນ້ອງເອີຍ. ເພາະວ່າບ່າວແປງບໍ່ໄດ້ສູ່ມາພາພີ່ພານ້ອງເລາະຕະຫຼາດຫຼັກ 2 ແຕ່ວ່າໂຊນນີ້ຈະເປັນໂຊນຂາຍແນວກິນ ເປັນຜັກເປັນຫຍ້າເນາະ. ໂຊນນັ້ນລະເປັນປາປົ່ນ ບໍ່ໄດ້ປົ່ນເລີຍເດີພີ່ນ້ອງ. ໂອ້ ໝາກເງາະກໍຫຼາຍ ໝາກເງາະ ໝາກມ່ວງ ໝາກມ່ວງໂລໜຶ່ງ 16 ພັນ. ສົງໄສມ່ວງມາແຕ່ໄທແຫຼະພີ່ນ້ອງ. ພາກລົດກໍປະມານ 3000 ສ່ຳເກົ່າພີ່ນ້ອງ ສ່ຳດຽວກັບຕະຫຼາດຫຼັກ 3 ນັ້ນແຫຼະ. ພາກລົດ ບ່າວແປງກໍບໍ່ໄດ້ເຂົ້າໄປຍາວເນາະ ເພາະວ່າບໍ່ໄດ້ຊື້ຫຼາຍນະ ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ຕະຫຼາດຫຼັກ 2 ລະແມ່ນຢູ່ແຈນີ້ ແຈໃນນີ້ ມັນຮ່ອມ ແຕ່ວ່າແນວກິນຢາກສູງກວ່າຕະຫຼາດຫຼັກ 3 ເດີ ອາຫານການກິນຢາກສູງກວ່າ. ຕະຫຼາດຫຼັກ 3 ເຮົາລະມັນເປັນຕະຫຼາດຊື້ຂາຍ ເພິ່ນຂາຍບໍ່ແພງປານໃດ. ຢູ່ໂຊນໃຕ້ພຸ້ນ ຕະຫຼາດດອນປ່າໄມ້. ໂອ້ຍ ມາເອົາ ມາຊື້ອຶ່ງ ມາຊື້ອຶ່ງ. ໂຕນີ້ຈະເປັນໂຊນພາກລົດ ລົດໃຫຍ່ເນາະ ລົດຈັກກະ 3000 ກີບຄືເກົ່າຫັ້ນລະ ແຕ່ວ່າລົດໃຫຍ່ກະຄັນໜຶ່ງກະປະມານ 5000 ກີບ ອັນນັ້ນແຫຼະ. ໄປກັນຕໍ່ພີ່ນ້ອງ ເລາະເບິ່ງດ້ານນອກ. ແຂວງຄຳມ່ວນກະຕະຫຼາດໝ່ອງສາມສີ່ບ່ອນ ຕະຫຼາດນາໂບ ຕະຫຼາດດອນປ່າໄມ້ ແລ້ວກະຕະຫຼາດຫຼັກ 3 ຕະຫຼາດນາສະອາດເນາະ ບໍ່ຫຼາຍປານໃດເນາະ. ໂຕນີ້ຈະເປັນວົງວຽນຫຼັກ 2 ວົງວຽນຫຼັກ 2 ກ້ອຍຫຼັກ 2 ຫັ້ນລະ. ປ້ຳນ້ຳມັນປ້ຳນີ້ກໍເປັນປ້ຳລັດ ແຕ່ວ່າບໍ່ຄ່ອຍປິດປ້ຳນີ້ຫະ. ຖ້າວ່າຊຸມື້ນີ້ນ້ຳມັນກໍປົກກະຕິເນາະ ຖືວ່າຂາຍປົກກະຕິແລ້ວພີ່ນ້ອງ ນ້ຳມັນເນາະ ແຕ່ວ່າລິດໜຶ່ງປະມານ 38 ພັນເນາະ. ເມື່ອນີ້ກໍໄດ້ຊື້ນ້ຳມັນ. ໄປແວະເບິ່ງຮ້ານຂາຍໂທລະສັບເນາະ ລາງເທື່ອສັ່ງເບິ່ງເຄື່ອງ ຢາກໄດ້ຜ້າກົ້ນໂທລະສັບ ຊິໄດ້ບໍ່? ເຂົ້າໄປນີ້ລະເປັນຕະຫຼາດເພັດມະນີເນາະ ເຂົ້າໄປທາງໜ້ານະ ຂຶ້ນນີ້ນະ ເປັນຕະຫຼາດເພັດມະນີ. ແຕ່ກ່ອນເປັນໂຮງເລື່ອຍ ໂຮງເລື່ອຍໄມ້ເນາະ ດຽວນີ້ເພິ່ນເຮັດຕະຫຼາດແລ້ວ. ເສັ້ນທາງຫຼັກ 2 ກໍເປັນສອງເລນເນາະ ເພິ່ນປູຄອນກຣີດ. ຂາຍໂທລະສັບມືສອງ ມີຈຳນຳເນາະ ຈຳນຳເພິ່ນກະຈຳນຳເທີນຫັ້ນນະ ປ່ຽນເທີນ ຫຼືວ່າຂາຍລາຄາສົ່ງ ຫຼືວ່າຊື້ເອົາ ຊື້ຂາຍວ່າຊັ້ນຊະ ຕະຫຼາດຊື້ຂາຍ. ນີ້ ໂຕນີ້ຈະເປັນບ່ອນໂຮງຈຳນຳ ຂາຍເພິ່ນກໍຂາຍ ຊື້ເພິ່ນກໍຊື້ເນາະ ຮ້ານ. ແຕ່ວ່າໂທລະສັບນັບແຕ່ 7 ແສນຂຶ້ນໄປເນາະ ເພິ່ນກໍມີຂາຍ. ຣີວິວຮ້ານໃຫ້ເພິ່ນກ່ອນ ໃຫ້ໝໍທອງກ່ອນ. ມີທຸກລຸ້ນເດ້ຮ້ານເພິ່ນນີ້ພີ່ນ້ອງ. ນີ້ ຖ້າວ່າຢາກໄດ້ເຄື່ອງໃໝ່ເນາະ ຢາກໄດ້ເຄື່ອງໃໝ່ ແຕ່ວ່າເຮົາເອົາມາຈຳມາເທີນເອົາ ເຮົາກໍໄລ່ກັນຕາມຫັ້ນແຫຼະເນາະ. ໂທລະສັບກໍມີທຸກລຸ້ນ ມີໄອໂຟນບໍ່ ຫຼືແອນດຣອຍເນາະ ກໍເລີ່ມແຕ່ 7 ແສນຂຶ້ນໄປເນາະ ພີ່ນ້ອງເນາະ. ນີ້ 7 ແສນ 5 ລ້ານປາຍ 2 ລ້ານ ແລ້ວແຕ່ຍີ່ຫໍ້ເນາະ. ຫຼືວ່າຢາກປ່ຽນລຳໂພງຂາດບໍ່ ແມ່ນຫຍັງ ມີບັນຫາຕ່າງໆ ກໍມາໃສ່ຈອກໃສ່ຈໍ ມີຊ່າງບໍລິການເນາະ. ຮ້ານສຸລິວັນທອງ ຢູ່ຕະຫຼາດເພັດມະນີເຮົາ ຫຼືວ່າແຂວງຄຳມ່ວນເນາະ. ເຈົ້າຂອງຮ້ານເພິ່ນບໍ່ຢູ່. ນີ້ ອັນນີ້ລູກຄ້າເພິ່ນກຳລັງສົນທະນາ ເພິ່ນຊິຂາຍບໍ່ຫະ? ຊິຂາຍບໍ່? ພໍແປງບໍ່? ເທົ່າໃດ? ເຈົ້າຂອງຮ້ານບໍ່? ສະບາຍດີເຈົ້າຂອງຮ້ານ. ໃນໆ ມີເຄື່ອງອັນເອົາເຂົ້າໃໝ່ຫຼາຍຢູ່ບໍ່? ມີຫຼາຍ ຫຼາຍລຸ້ນຢູ່ເນາະ. ອໍ ລູກຄ້າເນາະ ມາ 6 7 ແສນ. ຫຼາຍເດ້ ຮ້ານເພິ່ນຫຼາຍເດ້ພີ່ນ້ອງ ຫຼາກຫຼາຍເນາະ. ພໍແປງກໍໄດ້ໂອກາດຊິມາຣີວິວຮ້ານໃຫ້ເພິ່ນເນາະ ມື້ນີ້ເນາະ. ນີ້ ອັນນີ້ແມ່ນຊາຍສວຍກັບວົງວຽນຫຼັກ 2 ເດີພີ່ນ້ອງນີ້. ໄອໂຟນ 13 ມີບໍ່? ເທົ່າໃດ? ໄອໂຟນ 13 12 13 ກໍມີ ປະມານ 6 7 ລ້ານ ຄັນແບບລຸ້ນປະເຍາະປະຢັດເລີຍ 9 ແສນ ລ້ານໜຶ່ງ. ພວກໄອໂຟນ 7 ໂດຍ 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 ໂດຍ. ມາເບິ່ງມາຊົມໄດ້ເນາະ ພີ່ນ້ອງເນາະ.